ອອກຕົນຍາດໂຍມກຳລັງຫ້າງຫາກະກຽມເຄື່ອງກິຍະບູຊາງານບຸນມະຫາຊາດ ບຸນພະເວດສັນດອນ ບ້ານນາເລົ່າ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ປະຈຳປີ 2024. ງານບຸນແມ່ນຈະໄດ້ຈັດຂຶ້ນໃນວັນທີ 20 ຫາວັນທີ 21. ວັນທີ 20 ແມ່ນຈະໄດ້ເລີ່ມແຫ່ອຸປະຄຸດ ສູດປະລິດຕະມົງຄຸນ ເທດທຳນ້ອຍ ເທດທຳມາໄລໝື່ນ ມາໄລແສນ. ເວລາ 1 ໂມງຕອນກາງຄືນວັນທີ 21 ແມ່ນຈະໄດ້ແຫ່ເຂົ້າພັນກອນ ເທດເຂົ້າພັນກອນ ແລະ ຈະໄດ້ເລີ່ມເທດມະຫາຊາດໄປເລື້ອຍໆ ຈົນຮອດ 3-4 ໂມງແລງ. ໃນລະຫວ່າງ 3-4 ໂມງແລງນີ້ກໍຈະມີອອກຕົນຍາດໂຍມທະຍອຍແຫ່ຕົ້ນແຫ່ກັນເຂົ້າມາໃນວັດ ແລະ ຈະມີພະສົງສາມະເນນຄອຍຮັບປະເຄນຕົ້ນຈາກອອກຕົນຍາດໂຍມ ແລະ ໃຫ້ພອນຢາດນ້ຳແກ່ອອກຕົນຍາດໂຍມໄປເລື້ອຍໆ. ແປ້ງໄປກໍຄ້ຽວໄປນຳແດ່ ແມ່ອອກກະ. ອາປູນກັດປາກເອງນີ້ບໍ່ໄດ້ອັນນັ້ນຊ້ຳ. ຍັງບໍ່ຍອມເຖົ້າເດ້ ຄັນຄ້ຽວໝາກແປວ່າເຖົ້າເດ້ນະ. ໃນວັນທີ 21 ນີ້ກໍຈະມີທັງງານບຸນມະຫາຊາດ, ງານຫົດສົງເທລາພິເສກຄູບາສົມພອນ ວັດນາເລົ່າ ແລ້ວກໍຈະມີງານສົ່ງສະການທ້າວວັນດາລາ ຊາວບ້ານນາເລົ່າທີ່ໄດ້ເສຍຊີວິດລົງໃນວັນທີ 17. ຂໍເຊີນຊວນອອກຕົນຍາດໂຍມທີ່ຢູ່ໃກ້ ແລະ ໄກ ມາທຳບຸນຮ່ວມຊາດ ຕັກບາດຮ່ວມຂັນນຳກັນເດີ້ ມາຮ່ວມກິນຮ່ວມທານນຳກັນ. ສ່ວນອັນນີ້ແມ່ນໂຮງທານຈາກສັດທາຫານຈິດສະໄໝການຢາງ ເຊິ່ງເປັນເຈົ້າສັດທາໃຫຍ່ໃນງານຫົດສົງ ເພິ່ນກໍໄດ້ມາຮ່ວມໂມທະນາເຮັດໂຮງທານ ຈັດພັດຕາອາຫານ, ນ້ຳດື່ມ, ນ້ຳປານະ, ນ້ຳສົ້ມ, ນ້ຳຫວານ ໄວ້ຄອຍບໍລິການແຂກໄປໄທມາ. ນອກຈາກນັ້ນກໍຍັງຈະມີສັດທາຈາກແມ່ອອກມະນີລາ ພ້ອມດ້ວຍຍາດພີ່ນ້ອງໝູ່ເພື່ອນມິດສະຫາຍ ກໍຈະໄດ້ມາຮ່ວມໂມທະນາເຮັດໂຮງທານເຊັ່ນກັນ. ສ່ຳຊິຢູ່ຊິກິນແຫຼະງານນີ້ນະ. ອັນນີ້ແມ່ນທາງເຂົ້າວັດນາເລົ່າ ຕິດກັບທາງໃຫຍ່ໜອງແຕງຕະຫຼາດເຊົ້າ. ສ່ວນວັດນາເລົ່າແມ່ນຢູ່ໃກ້ກັບໂຮງໝໍໂພຕາທົ່ງປົ່ງ ຢູ່ລະຫວ່າງໂຮງໝໍໂພຕາທົ່ງປົ່ງ ໜອງໜ້ຽວ. ສ່ວນຢູ່ຂ້າງວັດນີ້ແມ່ນໜ່ວຍກູ້ໄພ. ໄດ້ແລ້ວບໍ່? ບໍ່.